ອົບພະຍົບມາແຕ່ໄທ ມາຢູ່ນີ້ ມາດຳລົງຊີວິດຢູ່ນີ້ ມາອາໄສຢູ່ບ້ານໂພນຊຽງນີ້ ຢູ່ທາງໃດ ນ້ຳຍາວນະພໍ່? ຈັງຫວັດນ່ານ. ຢູ່ຈັງຫວັດນ່ານພຸ້ນ. ແມ່ນ. 9 ປີເນາະ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປ. ຕອນນີ້ບ່າວນຶກກຳລັງຈະເດີນທາງໄປໝູ່ບ້ານ ໄປຫຼິ້ນຢູ່ໃນໝູ່ບ້ານທີ່ມີຫຼາຍໆຊົນເຜົ່າມາອາໄສຢູ່ໃນໝູ່ບ້ານດຽວໆກັນຫັ້ນພີ່ນ້ອງເນາະ. ມີຊົນເຜົ່າກຶມມຸ, ຊົນເຜົ່າໄປ, ຊົນເຜົ່າຍວນ, ຊົນເຜົ່າລື, ຊົນເຜົ່າລາວລຸ່ມ ມີຫຼາຍໆຊົນເຜົ່າພີ່ນ້ອງເນາະ. ແຕ່ວ່າ ແລະກະມີອັນຊົນເຜົ່າໜຶ່ງ ເປັນຊົນເຜົ່າທີ່ອົບພະຍົບມາຈາກປະເທດໄທວ່າຊັ້ນພີ່ນ້ອງເນາະ. ແຕ່ກະບໍ່ຮູ້ລາຍລະອຽດເທື່ອ. ດຽວບ່າວນຶກຈະເຂົ້າໄປໃນໝູ່ບ້ານ ແລ້ວບ່າວນຶກຈະລອງຖາມເພິ່ນວ່າ ຄວາມເປັນມາມັນເປັນຈັ່ງໃດຫັ້ນນະເນາະ. ເຂົາວ່າ ກະໄດ້ຍິນເຂົາວ່າ ເຂົາເວົ້າຢູ່ພີ່ນ້ອງເນາະ ເຂົາວ່າເຂົາຫັ້ນນະ ອົບພະຍົບມາຈາກປະເທດໄທ ແລ້ວມາອາໄສ ມາດຳລົງຊີວິດຢູ່ໃນໝູ່ບ້ານນີ້ພີ່ນ້ອງເນາະ ຊື່ບ້ານໂພນຊຽງພີ່ນ້ອງເນາະ. ນີ້ ບ້ານໂພນຊຽງ ມັນຕຶບຢູ່ພີ່ນ້ອງເນາະ. ດຽວມັນຈະອະນາໄມໃຫ້ເຂົາກ່ອນ. ອັນນີ້ຄືປ້າຍບ້ານພີ່ນ້ອງເນາະ ຫຍ້າເຕັມໝົດ ເຂົາບໍ່ມາທາງນີ້. ບ້ານໂພນຊຽງພີ່ນ້ອງເນາະ ນີ້ ບ້ານໂພນຊຽງ ຂຶ້ນກັບເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອພີ່ນ້ອງເນາະ. ນີ້ ນີ້ເສັ້ນທາງທີ່ເຮົາຈະໄປຈັກໜ້ອຍເນາະ ຈະເປັນທາງແດງເດີ ບໍ່ແມ່ນທາງລາດຢາງ. ແລ້ວກໍຈະມີ ມັນມີສາມແຍກພີ່ນ້ອງເນາະ. ທາງນີ້ບໍ່ຮູ້ວ່າໄປໃສຫັ້ນນະ. ບໍ່ນຶກຮູ້ແຕ່ນີ້ ທາງໄປນີ້ລະແມ່ນທາງໄປບ້ານໂພນຊຽງເນາະ. ທາງນີ້ແມ່ນທາງທີ່ບ່າວນຶກມາມື້ກີ້ເນາະ. ມາຜູ້ດຽວມື້ນີ້ພີ່ນ້ອງເນາະ ມໍໄຊ. ເນາະ ໂອເຄ ເປັນຈັ່ງໃດກໍໃຫ້ທຸກຄົນຕິດຕາມໄປຍາວໆເນາະ. ດຽວບ່າວນຶກຈະຖາມລາຍລະອຽດກ່ຽວກັບຊົນເຜົ່າໜຶ່ງເນາະ. ມີຫຼາຍຊົນເຜົ່າ ແຕ່ວ່າໃນນັ້ນຈະມີຊົນເຜົ່າໜຶ່ງທີ່ອົບພະຍົບມາຈາກປະເທດໄທພີ່ນ້ອງເນາະ. ໂອເຄ ດຽວເຮົາໄປເຈີກັນຢູ່ທີ່ໝູ່ບ້ານພີ່ນ້ອງເນາະ. ມັນບໍ່ໃສ່ນະຄະ ບອກຫັ້ນໄດ໋. ຕອນນີ້ບ່າວນຶກກະມາຮອດບ້ານໂພນຊຽງເນາະ ບ້ານໂພນຊຽງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອພີ່ນ້ອງເນາະ. ໂອ້ ແດດຮ້ອນແຮງເນາະ ນີ້ເນາະ. ຕອນນີ້ບ່າວນຶກກະມາລົມຫຼິ້ນນຳອີ່ແມ່ເນາະ. ສະບາຍດີແມ່ເດີ. ສະບາຍດີສອງຄົນຫັ້ນລະເນາະ. ສະບາຍດີເນາະ. ສະບາຍດີ. ໄດ້ຍິນອີ່ແມ່ວ່າ ອີ່ແມ່ກໍເປັນຄົນຊົນເຜົ່າໄປແມ່ນບໍ່? ໄປ ຫຼືວ່າເຂົາເອີ້ນລົວະກໍໄດ້ເນາະ ແມ່ນບໍ່? ລົວະອັນນີ້ ລົວະ ໄປນີ້ເຂົາກໍວ່າລົວະນີ້ເນາະ. ປອງຊາຄັບຊີເອກໍລົວະອັນນີ້ ປອງຊາຄັບຊີເອ. ດຽວເຮົາຈະມາຮູ້ ອາດຈະຖາມລາຍລະອຽດເລື່ອງທີ່ເຂົາວ່າແມ່ນແທ້ບໍ່? ອັນທີ່ຄົນຊົນເຜົ່າເຮົາທີ່ມາອາໄສຢູ່ນີ້ຫັ້ນນະ ເພິ່ນທຳອິດແມ່ນເພິ່ນອົບພະຍົບມາຈາກອັນປະເທດໄທເນາະແມ່ເນາະ ແມ່ນບໍ່? ເອີ ແມ່ນແຫຼະ. ມາແຕ່ປະເທດໄທເນາະແມ່ຍ່າເນາະ. ແມ່ນບໍ່? ເຮົາກໍມາແຕ່ປະເທດໄທ. ອໍ ແລ້ວອີ່ແມ່ຢູ່ອັນໄທຫັ້ນຈັກປີ ຈຶ່ງມາອັນລາວເຮົານີ້ນະ? ບໍ່ຈື່ ແມ່ກໍໄປເກີດຢູ່ໄທພຸ້ນເດ້. ແມ່ກໍເກີດຢູ່ໄທພຸ້ນ. ເອີ ແມ່ບໍ່ຈື່. ອໍ ແລ້ວມາຍ້າຍຢູ່ບ້ານເຮົານີ້ບໍ່ ຫຼືວ່າຈັ່ງໃດ? ຍົກຍ້າຍມາແຕ່ໄທມາບ້ານເຮົານີ້ ພໍ່ແມ່ເຮົາຢາກມາຢູ່ເມືອງລາວຄືເກົ່າ. ອໍ ຕອນນັ້ນແມ່ນຈັ່ງໃດ? ພໍ່ແມ່ເຮົານີ້ ແມ່ເຖົ້ານີ້ ແມ່ຍ່ານີ້ກໍຢູ່ເມືອງລາວເດ້. ອໍ ແຕ່ກີ້ແມ່ນແມ່ເຖົ້ານີ້ກໍຢູ່ເມືອງລາວນີ້. ເອີ ແລ້ວຕອນນັ້ນແມ່ນ ເກີດຢູ່ໄທໝົດ. ເອີ ອໍ ແລ້ວມັນ ເກີດຢູ່ໄທໝົດ. ແລ້ວຈັ່ງໃດ? ເປັນຫຍັງຄືຈຶ່ງໄປຢູ່ອັນໄທນະ ຕອນນັ້ນນະ? ມັນມີເສິກສົງຄາມບໍ່ ຫຼືວ່າຈັ່ງໃດ? ບໍ່ຮູ້ ນະແມ່. ຖາມແມ່ຫັ້ນລູກແລ້ວບໍ່ຮູ້. ແມ່ອະທິບາຍໄດ້ບໍ່? ເປັນຫຍັງຕອນນັ້ນ ແມ່ກໍບໍ່ຮູ້ ແມ່ເຖົ້າຈຶ່ງໄປຢູ່ໄທຫັ້ນນະ? ບໍ່ມີຫຍັງ ກໍຢາກໄປຄືເກົ່າເນາະ. ອໍ ຢາກໄປຢູ່ນຳຊື່ໆ. ໄປຢູ່ແລ້ວກໍກັບມາຄືເກົ່າ. ໄປຢູ່ແລ້ວກໍກັບມາຄືເກົ່າ. ແລ້ວອັນນີ້ມັນລູກຂອງແມ່ເຖົ້ານີ້ເນາະ ແມ່ນບໍ່? ເປັນລູກໃພ້ຂອງແມ່ຍ່ານີ້. ລູກໃພ້. ເອີ ຄິດວ່າແມ່ນ ເປັນລູກໃພ້ແມ່ຍ່ານີ້ ຄິດວ່າແມ່ນລູກສາວກົກ ບໍ່ແມ່ນເນາະ. ເປັນລູກໃພ້ ລູກໃພ້ຂອງອັນແມ່ເຖົ້າເນາະ. ແມ່ກໍເກີດຢູ່ໄທແມ່ນບໍ່? ແລ້ວບໍ່ຮູ້ບໍ່? ຈັງຫວັດນ່ານພຸ້ນ. ຈັງຫວັດນ່ານ? ຢູ່ອຳເພີປົວ ຈັງຫວັດນ່ານ ສວນນ້ຳຍາວ. ອໍ ທີ່ແມ່ເກີດນັ້ນ. ໂອ້ ຍັງຈື່ຢູ່. ເອົ້າ ຕອນມາຢູ່ລາວນີ້ ບໍ່ຮູ້ເລີຍວ່າຈັ່ງໃດ? ບໍ່ຈື່ເລີຍຈັ່ງໃດ? ບໍ່ຈື່ບໍ່ຫຍັງແຫຼະ. ແມ່ກຳລັງປ່ອຍນ້ຳອອກໃຫ້ມັນໃສເນາະ. ເຈາະແລ້ວວັນນີ້ ເຈາະແລ້ວ ປ່ອຍມັນໃສ. ເຂົາເຈາະແພງບໍ່ແມ່? 18 ລ້ານ. 18 ລ້ານນະ. ເອົ້າ ຂອງອັນເຂົາເພິ່ນຕົວ 15 ລ້ານ ຈ່າຍ ສົດ. ຂອງແມ່ນີ້ ແມ່ອີຈ່າຍສົດຢູ່ ເຂົາບໍ່ເອົາ ແຕ່ເຂົາວ່າເອົາ 18 ເອົາປີໜ້າ. ເອົາປີໜ້າເນາະ. ຂອງແມ່ 18 ລ້ານ. ໂອ້ ແພງແຮງພີ່ນ້ອງເນາະ. ເຮົາແທ້ບໍ່ມີປັນຍາແລ້ວ ຊິໄດ້ນ້ຳແບບງາມໆ ສະອາດຈັ່ງຊີ້ເນາະ. ເບິ່ງແຍງນຳກັນໄປອັນແຫຼະລູກ. ໂດຍ. ແຕ່ກໍບໍ່ມີແຫຼະເງິນເທື່ອ ຄ່ອຍເຫາະຄ່ອຍຫາເຂົ້າປີໜ້າ. ເປັດມັນຈະໝົດແລ້ວ. ໂອ້ ເປັດໄປຫຼິ້ນນ້ຳເດ້ ມັນເຢັນດີເດ້. ໄດ້ ເຂົາບອກກໍໄດ້ ເຈົ້າມາໃສ່ ມື້ຄືນນີ້ໝົດຄືນ ມື້ນີ້ໝົດມື້ ໄດ້ຈົນໃຫ້ມັນໃສ ບໍ່ຄືມີກິໂລ. ເປັດແມ່ນ ເຂົາມີບຸນບໍ່ແມ່? ໄປຂາຍທີ່ ໄປຂາຍໃນຈ້ະ ບໍ່ມີເຕົາປູນເນາະ. ເຂົາມີບຸນ ເຂົາຫຼິ້ນບຸນຢູ່ພຸ້ນບໍ່? ຈັ່ງໃດ? ບຸນດອນເຈົ້າທີ່ກໍຄ່ອຍ ໄປນຳແມ່ບໍ່? ກໍບໍ່ກ້າໄປແຫຼະ ຢ້ານເມົາເຫຼົ້າ ຢ້ານເມົາເບຍ. ມີເຫຼົ້າມີເບຍກິນແຫຼະ. ມາຫຼິ້ນເນາະ ຫຼິ້ນຊື່ ຢູ່ກໍຢູ່ຫຼາຍ ໆ. ນີ້ແມ່ຍ່າ ແມ່ຍ່າ. ເພິ່ນເປັນລູກໃພ້ລາວ. ລູກໃພ້ລາວ. ແມ່ຄືໃສ່ອັນສີຕາແບບກັນແສງຫັ້ນບໍ່? ບໍ່ແມ່ນ ລາວໄດ້ໄປຫຼອກຕາໄດ້ໃສ່. ອໍ ເຈັບຕາ. ຖ້າບໍ່ໃສ່ບໍ່ເຫັນຮຸ່ງ. ອໍ ກໍໃສ່ແລ້ວເຫັນຮຸ່ງບໍ່? ເຫັນຫຼານບໍ່? ຖ້າບໍ່ໃສ່ບໍ່ເຫັນ. ມັນແຜ່ແສງບໍ່? ແມ່ນບໍ່? ແຜ່ແສງເນາະ. ຖ້າບໍ່ໃສ່ບໍ່ເຫັນຮຸ່ງ. ແມ່ນໆ ມັນແຜ່ແສງນະ ເຫັນແສງໜ້ອຍໜຶ່ງແລ້ວມັນອັນນັ້ນ. ມີແຕ່ຕອນກາງຄືນເຮົາປົດໄວ້ກໍໄດ້ເນາະ. ກາງຄືນແລ້ວກໍປົດໄວ້ ປົດໄວ້ແລ້ວມັນກໍແຈ້ງເນາະ. ໂດຍ. ໂອ້ ອາກາດຮ້ອນແຮງ ຢູ່ໝູ່ບ້ານເຮົາເນາະ. ກັນແດດ. ຖ້າແດດແລ້ວ. ໄກ່ເດັກນ້ອຍຊື້ມາ 350,000 ວ່າຊັ້ນ ແມ່ນບໍ່? ພໍແທ້ນະ. ໂອ້ ໜັກຈັກກິໂລ? 3 ໂລ. ໂລລະແສນກວ່າແມ່ນບໍ່? ໂລລະແສນກວ່າກີບພີ່ນ້ອງເນາະ 100,000 ກວ່າກີບ. ຢາງລົດແບນ ພາກັນຢູ່ມາ. ມັນຮົ່ວຢູ່ໃສນີ້? ມື້ນັ້ນ ເມື່ອກີ້ນີ້ອ້າຍກໍເຫັນແມ່ນບໍ່? ເຫັນອ້າຍຂີ່ລົດມັນບໍ່? ເຈົ້າເປັນຢູທູບເບີນະ? ແມ່ນ. ຈະໃຫ້ຮອດຊ່ອງຫຍັງ? ຊ່ອງບ່າວນຶກພອບໄລ. ວ້າ ບັນຍາກາດດີແຮງພີ່ນ້ອງເນາະ ຢູ່ໝູ່ບ້ານນີ້ເນາະ. ເຮືອນຢູ່ໃສນະ? ໄອ. ໂອ້ຍ ປູກຕົ້ນໄມ້ຫຼາຍໆ ເຢັນດີ. ໂອ້ ອັນນີ້ກໍເຈາະນ້ຳສ້າງເນາະພີ່ນ້ອງເນາະ. ໂອ້ຍ ຢາກກິນນ້ຳເຢັນໆ ມີຢູ່ບໍ່? ມີນ້ຳເຢັນໆບໍ່? ສະບາຍດີເດີ. ຮ້ອນເນາະ ອາກາດຮ້ອນແຮງ. ມາເລາະຖ່າຍຮູບຫຼິ້ນ ບ້ານເຮົາງາມແຮງ. ຊ່ອງເຖົ້າຢູ່ເຮືອນບໍ່? ບໍ່ໄປເຮັດສວນບໍ່? ເຮັດນີ້ ເຮັດຢູ່. ແຕ່ລູກຫຼານໄປກ່ອນ ພໍ່ແມ່ພັກຜ່ອນ. ອາກາດຮ້ອນແຮງເນາະ. ຢູ່ບ້ານເພິ່ນກໍຮ້ອນແຮງ. ບ້ານໃດ? ບ້ານດົງຫຼວງ. ຮູ້ບໍ່? ອັນນີ້ເຂົາເຈາະໃຫ້ຈັກລ້ານ ແພງບໍ່ແມ່? 15 15 ລ້ານ ຈ່າຍສົດເນາະ. ແມ່ນ. ອໍ ອັນນັ້ນ 18 ເລິກ ອັນນີ້ 18. ຈ່າຍ ອໍ ປີໜ້າເອົາກໍຈັ່ງໄດ້ ແບບຜ່ອນເນາະ. ຈ່າຍຜ່ອນ. ຈ້ະ. ອັນນີ້ 15 ເລິກຈັກແມັດນີ້ນະ ນ້ຳສ້າງນີ້? 40 40 ແມັດ. 40 ແມັດ. ອໍ ຄືວ່າເລິກແຮງພີ່ນ້ອງເນາະ ເລິກນະ 40 ແມັດ. ເຮັດສອງສວນ ເຮັດສອງສວນກັບນ້ອຍໆ. ເຮັດດົນແລ້ວບໍ່? ດຸດດົນແລ້ວບໍ່? ໄດ້ແລ້ວ. ບໍ່ດົນເທື່ອ. ບໍ່ດົນເທື່ອ. ມັນຍັງມີຊາຢູ່ກໍ ຄັນເຮົາບໍ່ເປີດປະໄວ້ກ່ອນ ເປີດປະໄວ້ສອງສາມຄືນກ່ອນແຫຼະ ໃຫ້ມັນສະອາດດີໆກ່ອນ. ເຮົາຕົ້ມກິນເລີຍບໍ່ ຫຼືວ່າຈັ່ງໃດ? ກິນດິບເລີຍບໍ່? ໃສ່ບໍ່ໄດ້ ບໍ່ກິນບໍ່ຫຍັງນີ້ ໃສ່ກໍກິນນ້ຳດື່ມເອົາ ຊື່ເອົາ. ເອົ້າ ອັນນີ້ນ້ຳໃສຊື່ ໆ. ນ້ຳໃສບໍ່ໄດ້. ບໍ່ ຄັນເຮົາກັ່ນຕອງແລ້ວເຮົາໄປຕົ້ມກໍໄດ້ນະເນາະ ແມ່ນເນາະ. ແມ່ນແຫຼະ. ອໍ ນ້ຳສ້າງພີ່ນ້ອງເນາະ. ຢູ່ບ້ານເຮົານີ້ເກືອບມີໝົດທຸກຫຼັງເຮືອນເລີຍເນາະ. ຂອບຄຸນແດ່ເມື່ອກີ້ພີ່ນ້ອງເນາະ. ຮະ? ເຮົາເຮັດກັ່ນຕອງໃຫ້ເຂົາມາແປງກັ່ນຕອງກໍແພງເດ້ເນາະ. ໜ້າຈະແພງຢູ່. ເຢັນດີບໍ່ພໍ່? ເຢັນດີບໍ່? ເຢັນນີ້. ເຢັນເນາະ. 40 ແມັດກໍ ໂອ້ ມັນເລິກ ນ້ຳກໍອອກຫຼາຍ ນ້ຳສ້າງອີກພີ່ນ້ອງເນາະ ນ້ຳສ້າງ ນ້ຳສ້າງ 10 ປາຍແມັດ ບໍ່ພໍ. ອໍ ໂອ້ ລູກກໍເອົາຂອງແມ່ມາຫັກສາມມື້ ເຮົາແມ່ນ ດຽວ ລູກອະນຸຍາດຖາມ ເຮົາເປັນຊົນເຜົ່າໄປແມ່ນບໍ່? ແມ່ນ ແມ່ນ ຊົນເຜົ່າໄປລົວເນາະ ຄົນລົວ ແມ່ນ ເປັນຄົນລົວຄືກັນແຫຼະ ລູກກໍຄົນລົວ ແຕ່ວ່າລົມກັນນີ້ເວົ້າພາສາລົວບໍ່ ຫຼືວ່າເວົ້າພາສາລາວລຸ່ມ? ພາສາລາວລຸ່ມ ເອົາ ເວົ້າເປັນພາສາລາວເອົາເນາະ ເຮົາໄດ້ກໍບໍ່ແມ່ນນະ ແຕ່ເຮົາເປັນໄປເນາະ ຮະ ນີ້ກໍໄປແມ່ນບໍ່? ແມ່ນແຫຼະ ລົວຄືກັນໝົດເນາະ ແຕ່ວ່າເຮົາບໍ່ໄດ້ ຖິ່ນເປັນຖິ່ນ ເປັນແທ້ເປັນນັ້ນ ຖິ່ນ ອໍ ເຮົາແມ່ນ ເຮົາອົບພະຍົບມາແຕ່ໃສ? ເພາະ ອົບພະຍົບມາແຕ່ໄທ ແຕ່ໄທເນາະ ອໍ ດົນແລ້ວບໍ່? ຈັກປີແລ້ວ? ມາຢູ່ນີ້ເກືອບເຂົ້າ 30 ປີແລ້ວ ເກືອບ ອໍ ອົບພະຍົບມາແຕ່ໄທ ມາຢູ່ນີ້ ມາດຳລົງຊີວິດຢູ່ນີ້ ມາອາໄສຢູ່ບ້ານໂພນຊຽງນີ້ໄດ້ເກືອບ 30 ປີແລ້ວ ແມ່ນ ດົນເນາະ ລູກຍັງບໍ່ທັນເກີດເທື່ອ ລູກ 25 26 ປີ ຖືວ່າດົນເນາະ ຢູ່ບ້ານນີ້ເນາະ ແລ້ວຕອນເຮົາຢູ່ໄທຫັ້ນ ດົນບໍ່? 20 ປາຍປີ ຮະ? 20 ປາຍເນາະ 20 ປາຍເລີຍ 19 ປີ 19 ປີ ອໍ ຢູ່ໄທ 19 ປີ ແລ້ວອົບພະຍົບມາຢູ່ບ້ານເຮົານີ້ອີກເນາະ ກັບມາລາວອີກ 9 ປີ ຢູ່ບ້ານນ້ຳຍາວ ແມ່ນ ຢູ່ທາງໃດ ນ້ຳຍາວນະເພາະ? ຈັງຫວັດນ່ານ ຢູ່ຈັງຫວັດນ່ານພຸ້ນ ແມ່ນ ອໍ 9 ປີເນາະ ແລ້ວກະຢູ່ພຸ້ນ 9 ປີ ແລ້ວກະອົບພະຍົບມາ ອົບພະຍົບໄປຢູ່ ຢູ່ໃສອີກ? ບ້ານວິໄນ ວິໄນ ສູນວິໄນ ຢູ່ຈັງຫວັດນ່ານຄືກັນ? ບໍ່ແມ່ນ ບໍ່ແມ່ນ ຈັງຫວັດເລີຍ ຈັງຫວັດເລີຍ ແລ້ວກະ ອູ້ ບໍ່ຮອດ 30 ຫຼັງຈາກປີກໍງຶດຊັ້ນນະເນາະ ຫຼັງຈາກຢູ່ຈັງຫວັດເລີຍແລ້ວກະ 20 ປາຍປີກໍງຶດຊັ້ນເນາະ ຢູ່ຈັງຫວັດເລີຍ ຍ້າຍໄປໃສອີກ? 6 ປີ 6 ປີ ຍ້າຍຈາກຈັງຫວັດເລີຍ ນະຄອນພະນົມ ກັບລຸ່ມນ້ຳເນົາ 4 ປີ ເປັນ 19 ປີ 19 ປີ ແລ້ວກະຈຶ່ງເມືອລາວ ແມ່ນ ມາຢູ່ລາວນີ້ເນາະ ແມ່ນ ມາຮອດປັດຈຸບັນນີ້ ພໍ່ແມ່ໄດ້ລູກຈັກຄົນເນາະ? ມີລູກເຈັດຄົນດ້ວຍກັນ ມີລູກເຈັດຄົນດ້ວຍກັນ ເອົາເຂົ້າ ອັນ ມີຄອບຄົວໝົດແລ້ວບໍ່? ແມ່ນ ມີໝົດ ແລ້ວ ມີໝົດແລ້ວເນາະ ລາວນີ້ຄົນໜຶ່ງ ຍັງສອງຄົນ ອໍ ເກີດຢູ່ລາວໄດ້ຄົນໜຶ່ງ ແມ່ນ ເກີດຢູ່ພຸ້ນຫົກຄົນ ເກີດຢູ່ອັນປະເທດໄທຫົກຄົນເນາະ ເກີດຢູ່ເມືອງພຽງ ແຕ່ກີ້ມັນມີສົງຄາມມາຫຍັງບໍ່ ເຮົາຈຶ່ງໄປຢູ່ພຸ້ນນະ? ເຮົາບໍ່ຮູ້ວ່າຊິມີສົງຄາມບໍ່ມີ ຢູ່ແລ້ວເຮົາຢູ່ພຸ້ນ ໃນບ້ານເດີມ ແບບເຮົາ ອໍ ເຮົາຕັ້ງຢາກຍ້າຍໄປຊື່ເນາະ ເນາະ ເຫັນເຂົາໄປກໍໄປເນາະ ແຕ່ກີ້ເນາະ ສະໄໝແຕ່ກີ້ເນາະ ເຫັນຄົນລາວສູງລາວລຸ່ມ ໂດຍ ຄົນລາວສູງຫຍັງຂຶ້ນໄປຕຶດໆ ເຮົາກໍໜີໄປນຳເຂົາ ຊິບໍ່ຮູ້ຫຍັງ ເຮົາໄປກັບພວກ ເຫັນເຂົາໄປກໍໄປນຳເຂົາເນາະ ໄປກັບເຂົາ ເກັບເຄື່ອງເກັບຂອງໃສ່ເປົາແລ້ວກໍເປ້ໄປເນາະ ເຂົາໄປກ່ອນເດ້ ມີແຕ່ຍ່າງໄປເນາະ ແຕ່ກີ້ເນາະ ຫຍັງໄມ້ຫຍັງ ບໍ່ມີລົດ ບໍ່ມີຍົນ ບໍ່ມີຫຍັງເນາະ ແບບຍ່າງໄປຕາມປ່າແມ່ນບໍ່? ເຂົ້າປ່າແມ່ນບໍ່? ທາງກໍບໍ່ຮູ້ໄດ໋ ໄປນຳ ໄປເຂົ້າປ່າໄປເລີຍເນາະ ນອນທາງໄປເກົ້າຄືນ 10 ຄືນພຸ້ນ ຍັງຈື່ຢູ່ແມ່ນບໍ່? ຕອນນັ້ນຍັງເປັນບ່າວເປັນສາວຢູ່ຕິ ແມ່ນບໍ່? ເອົາກັນແລ້ວນະ ເອົາກັນແລ້ວ ແຕ່ວ່າຍັງໜຸ່ມໆນ້ອຍໆຢູ່ເນາະ ຕອນນັ້ນກະຈັກປີ ປະມານຈັກປີ 20 ປາຍປີບໍ່? ຍັງ ຫຼືວ່າ 10 ປາຍປີ? ຮະ? 16 16 ປີຊື່ໆ ໂອ້ ຍັງເປັນເດັກນ້ອຍຢູ່ເນາະ 18 ປີຂຶ້ນໄປເຂົາຈຶ່ງເອີ້ນວ່າຜູ້ໃຫຍ່ ຍັງເດັກນ້ອຍຢູ່ເນາະ ໄປນຳພໍ່ແມ່ແມ່ນບໍ່? ແມ່ນ ໄປນຳພໍ່ແມ່ ພໍ່ແມ່ພາໄປໃສກໍໄປເລີຍເນາະ ຕອນນັ້ນເນາະ ແມ່ກໍໄປຕາຍຢູ່ໄທຊະ ອໍ ແມ່ໄປເສຍຢູ່ໄທພຸ້ນ ແມ່ນ ອໍ ມີແຕ່ພໍ່ນະຫຼົບມາ ພໍ່ຫຼົບມາກໍໄປສູ່ພຽງວິໄລ ມັນຕາຍແລ້ວມັນຕາຍຢູ່ນີ້ ບ້ານນີ້ ຫາລູກຢູ່ນີ້ ໂດຍ ລູກກັບບໍ່ພ້ອມກັນ ຕອນນີ້ລົມກັນ ລົມແຕ່ບໍ່ໄດ້ລົມພາສາໄປເນາະ ເພາະວ່າມີອັນຄົນລາວລຸ່ມປົນເປກັນເດ້ເນາະ ມັນມີຄົນລາວລຸ່ມປົນເປກັນ ກໍເວົ້າອັນພາສາລາວລຸ່ມ ກໍເປັນກັນນະ ລູກກໍເປັນໄປຄືກັນ ຂ້ອຍກໍຮູ້ຢູ່ ຫາກບໍ່ປາກ ລົວຢູ່ອັນຫ້ວຍງາວນີ້ ຫ້ວຍເພາະຫ້ວຍງາວນີ້ ເຈົ້ານະ ລຸງຮູ້ອັນຈັກຄຳມັນບໍ່? ລຸງຄຳມັນ ລຸງຄຳພົນນະ ເປັນທະຫານນະ ລຸງຄຳພົນນະ ແມ່ນ ຢູ່ໄຊຍະນະ ຢູ່ໄຊຍະນະ ຮູ້ບໍ່? ຮູ້ ອັນນັ້ນເປັນອ້າຍຂອງພໍ່ລູກນີ້ແຫຼະ ເປັນອ້າຍ ມາເຫັນ ນ້ອງ ຕອນເຮົາມາຢູ່ວັງຂາມກໍໄປຫຼິ້ນນຳ ແມ່ນ ສ່ວນຫຼາຍກໍຄົນເຮົານີ້ກໍໜ້າຈະຮູ້ລາວແຫຼະ ລາວເປັນອັນນັ້ນ ທະຫານ ເປັນທະຫານ ເປັນທະຫານ ກັບເມຍຢູ່ບ້ານນາບວມນີ້ເດ້ ເອົາຄົນລາວເທິງ ຄົນລາວເຮົານີ້ແຫຼະ ນີ້ເດ້ ສວນມັນລາວຢູ່ນີ້ ນີ້ ນີ້ ຫ້ມັນເດ້ ເອົ້າ ດຽວ ລຸງຄຳພົນເປັນທະຫານນະ ລູກລາວ ອ້າຍມັນ ລູກ ອັນນີ້ມັນເວົ້າອັນແມ່ປ້ານະ ແມ່ປ້າ ອັນເມຍຂອງອັນລຸງຄຳພົນນັ້ນແມ່ນກະມຸ ນັ້ນແຫຼະ ກະມຸແມ່ນລາວເທິງແມ່ນ ແຕ່ລູກລາວຫັ້ນ ແປວ່າອ້າຍມັນ ເປັນທະຫານມາເອົາເມຍ ອ້າຍມັນ ອ້າຍມັນຢູ່ນີ້ ໂອ້ ຍັງບໍ່ໄດ້ໄປຫຼິ້ນເລີຍ ອ້າຍມັນແຕ່ກໍເອົາເມຍຢູ່ນາບວມນີ້ ສ່ວນມັນລາວຢູ່ນີ້ ນີ້ແຄມຂ້າງເຮືອນກໍມີ ຂ້າງເຮືອນນີ້ແຫຼະ ນີ້ເດ້ ຮູ້ໂນ່ນະ ໂດຍ ບໍ່ແມ່ນ ແມ່ນ ເຈັບຄໍຢູ່ນີ້ ມີນ້ຳເຢັນນະ ນ້ຳເຢັນ ແຕ່ກະ ເອົານ້ຳມາວາງລົງກັນຫຼາຍ ຖາມວ່າມີ ບໍ່ວ່າຊິກິນນ້ຳ ຊິເອົາຢູ່ຕູ້ເຢັນນະ ມັນມີນ້ຳຫຍັງເດ້ແມ່ ດຽວເຮົາມາອຸດໜູນອັນແມ່ ເບິ່ງນ້ຳຢູ່ນີ້ກໍໄດ້ ມີນ້ຳຫຍັງກໍມີລູກ ມັກໃດກໍເອົາ ດຽວ ເອົາລັກຕາຊອຍເອົາ ລັກຕາຊອຍກໍໄດ້ ຕາຊອຍເອົາ ແບບອຸ່ນທ້ອງພີ່ນ້ອງເນາະ ເຮົາຢາກເຂົ້າເຮົາກິນກໍໂອເຄຢູ່ ພໍໄດ້ນີ້ນະແມ່ ຮະ 10 ພັນ ແລັກຕາຊອຍນະພີ່ນ້ອງເນາະ ມາຈັກຄົນ ມາຜູ້ດຽວ ມາຜູ້ດຽວ ເມື່ອກີ້ບ່າວນຶກກໍໄດ້ຖາມອັນປ້າຢູ່ນັ້ນເນາະ ແມ່ຢູ່ພຸ້ນ ກໍວ່າເປັນຄົນໄປຄືກັນນະ ມາແຕ່ກີ້ເນາະ ສະໄໝແຕ່ກີ້ກໍເຂົາກໍອົບພະຍົບມາແຕ່ປະເທດໄທຄືກັນຫັ້ນແຫຼະ ດຽວບ່າວນຶກ ໂອ້ ບໍ່ໄດ້ເອົາເງິນສົດມາ ເງິນສົດຢູ່ເບາະລົດ ມີບັນຊີບໍ່ແມ່? ມີບັນຊີບໍ່? ມີບັນຊີບໍ່? ໂອນເງິນຄ່າ ນີ້ນະລູກອາບນ້ຳຢູ່ພຸ້ນ ລູກລາວມາ ອອກມາ ເຢັນດີພີ່ນ້ອງເນາະ ແລ້ວກໍຊອຍ ເດີນທາງໄກ ຄົນຮ້ອງເນາະ ເຮົາແບບກິນເຂົ້າແບບ ມັນບໍ່ຄ່ອຍແຊບປານໃດ ເຮົາເປັນຄົນເດີນທາງໄປໄກເນາະ ກິນນ້ຳແບບນີ້ໄປ ເຮົາກໍວ່າເປັນຄືກັນ ລົວ ຮະ ເຮົາກໍເປັນ ກະລົວເນາະ ເຮົາກໍລົວ ລູກກໍລົວ ລົວ ຄົນລົວ ຄົນໄປ ບ້ານເຮົານີ້ເນາະ ໂອ້ຍ ຕົ້ນໝາກມ່ວງຫຼາຍເນາະ ໝາກມ່ວງກະ ໝາກມ່ວງກະຫຼາຍ ຫຼາຍເນາະ ຕົ້ນໄມ້ກິນໝາກຫຼາຍພີ່ນ້ອງເນາະ ບ້ານເຮົານີ້ແບບໂອເຄເນາະ ຕົ້ນໄມ້ໃບຫຍ້າໂອເຄ ເຮົາບໍ່ເຄິກເນາະ ຂ້ອຍບໍ່ເຮັດ ຂ້ອຍບໍ່ຮູ້ຈັກ ມີແຕ່ຂາໄກ່ ຂາເປັດ ໄກ່. ໂອ້ ບ່າວນຶກກໍບໍ່ໄດ້ເອົາໝວກມານຳພີ່ນ້ອງເນາະ ອາກາດຮ້ອນແຮງ ຕອນນີ້ຢູ່ບ້ານໂພນຊຽງເນາະ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ ກະນັ້ນແຫຼະພີ່ນ້ອງເນາະ ກະຫຼາຍ ໃນໝູ່ບ້ານນີ້ມີຫຼາຍຊົນເຜົ່າທີ່ມາອາໄສຢູ່ນຳກັນນີ້ເນາະ ແຕ່ວ່າໃນນັ້ນມີຊົນເຜົ່າທີ່ອົບພະຍົບມາຈາກປະເທດໄທ ແລ້ວມາດຳລົງຊີວິດຢູ່ນີ້ກະແມ່ນຊົນເຜົ່າລົວ ຊົນເຜົ່າບ່າວນຶກນີ້ແຫຼະພີ່ນ້ອງເນາະ ສະໄໝແຕ່ກີ້ ແຕ່ກີ້ເນາະ ກະດົນແລ້ວພີ່ນ້ອງ 30 40 ປີແລ້ວເນາະ ບ່າວນຶກຍັງບໍ່ທັນເກີດເທື່ອ. ບັນຍາກາດໃນໝູ່ບ້ານເນາະ ກໍຊິປະມານນີ້ເນາະ ທ້ອງຟ້າແຈ່ມໃສດີເນາະ ດຽວບ່າວນຶກຈະໄປຫຼິ້ນເຮືອນເຂົາລຸງລັອດຢູ່ພຸ້ນບຶດໜຶ່ງກ່ອນ. ອາກາດຮ້ອນຈັດພີ່ນ້ອງເນາະ ໂອ້ ໝາກມ່ວງ ໝາກດົກແຮງເນາະ ຈະແມ່ນໝາກມ່ວງສົ້ມ. ດຽວນ້ອງຈະພາທຸກຄົນຍ່າງໄປຕາມທາງນີ້ລະເນາະ. ເຮົາກໍບໍ່ຄ່ອຍຮູ້ຈັກເຂົາຫຼາຍເນາະ. ຢູ່ໃນບ້ານນີ້ກໍມີຮ້ານຂາຍເຄື່ອງຍ່ອຍຫຼາຍພີ່ນ້ອງເນາະ. ດອກຈຳປາ ຫອມດອກຈຳປາພີ່ນ້ອງ ສຸດຍອດເລີຍ. ບັນຍາກາດເນາະ ກະຫຼາຍຄົນ ຊົນເຜົ່າໄປນີ້ແຫຼະ ກະບໍ່ແມ່ນ ກະຊົນເຜົ່າໄປຊັ້ນຊະເນາະ ທີ່ຢູ່ນີ້ກະລ້ວນແຕ່ມາຈາກປະເທດໄທເນາະ. ໃນສະໄໝແຕ່ກີ້ໆ ພີ່ນ້ອງເນາະ. ປາດໂທ້ ເບິ່ງພູເຂົາ ເຂົາເຈົ້າໄຖນາ ໄຖສວນ. ໂອ້ ບັນຍາກາດດີແຮງພີ່ນ້ອງເນາະ. ທ້ອງຟ້າກະ ອຸ ຄັກດີອີ່ຫຼີ ອີ່ຫຼີພີ່ນ້ອງເນາະ. ຮ້ອນແຮງເນາະ ເພິ່ນກໍຍັງບໍ່ໃສ່ອັນນັ້ນຊ້ຳ ບໍ່ໃສ່ໝວກພີ່ນ້ອງເນາະ ໃສ່ແຕ່ໝວກກັນນັອກເນາະ. ສ່ວນຫຼາຍກໍເພິ່ນປູກມັນຕົ້ນພີ່ນ້ອງເນາະ ຢູ່ໃນແຄມເຮືອນນີ້ກໍຍັງແມ່ນແຕ່ສວນມັນຕົ້ນພີ່ນ້ອງເນາະ. ແລ້ວກະຕົ້ນໄມ້ກິນໝາກກະຫຼາຍເນາະ. ຮົ່ມດີເນາະ. ບ່ອນໃດທີ່ມີຕົ້ນໄມ້ໃຫຍ່ ຕົ້ນໄມ້ທີ່ເພິ່ນປູກກິນໝາກກະເຢັນດີພີ່ນ້ອງເນາະ. ດຽວບ່າວນຶກຈະພາທຸກຄົນໄປເບິ່ງຄອງນ້ຳພີ່ນ້ອງເນາະ ນ້ຳຕານ ງາມແຮງເນາະ. ອາກາດມັນຮ້ອນຈັ່ງຊີ້ ອາບນ້ຳຄືຊິຄັກດີພີ່ນ້ອງ. ນີ້ໆ ຕອນນີ້ຄືອາກາດຮ້ອນແຮງພີ່ນ້ອງເນາະ ແຕ່ບ່າວນຶກອົດເອົາຊື່ໆເນາະ. ຕອນນັ້ນຄືວ່ານ້ຳໃສດີພີ່ນ້ອງເນາະ ແຕ່ວ່າຕອນນີ້ນ້ຳຄືບໍ່ໃສດີແລ້ວພີ່ນ້ອງເນາະ. ຈະມີທາງເປັນອັນທາງຂ້າມຂົວພີ່ນ້ອງເນາະ. ອັນນີ້ຂົວປູນໄດ໋ນີ້ເນາະ ຂ້າມໄປທາງລົດເບື້ອງນັ້ນພຸ້ນເນາະ. ກະຈະເປັນເສັ້ນທາງທາງແດງພີ່ນ້ອງເນາະ. ມາທາງນີ້ ອູ້ ໄຜ່ຄຳພີ່ນ້ອງເນາະ ໄມ້ໄຜ່ຄຳ ໄມ້ໄຜ່ທອງ. ຕອນນີ້ບ່າວນຶກອອກມາທາງນອກແລ້ວພີ່ນ້ອງເນາະ. ອາກາດຄືຮ້ອນຈັດເນາະ. ເປັນຂີ້ຕົມຫຼາຍພີ່ນ້ອງເນາະ. ລົດໃຫຍ່ມາແລ້ວ ຂີ້ຝຸ່ນມາເຕັມພີ່ນ້ອງ ຂີ້ຝຸ່ນເນາະ. ກະນັ້ນແຫຼະພີ່ນ້ອງເນາະ ບ່າວນຶກກະບໍ່ໄດ້ໄປທຸກໆຫຼັງເຮືອນເນາະ ມີແຕ່ໄປແຕ່ສອງສາມຫຼັງເຮືອນຊື່ໆ ແລ້ວກະຖາມ ແມ່ນແທ້ໆບໍ່ ອັນທີ່ມີອັນຊົນເຜົ່າທີ່ອົບພະຍົບມາຈາກປະເທດໄທ ແລ້ວມາອາໄສຢູ່ໃນໝູ່ບ້ານນີ້ຫັ້ນນະ ກະແມ່ນແທ້ພີ່ນ້ອງເນາະ. ບາງຄົນກະເກີດຢູ່ໄທພຸ້ນເນາະ ກໍມາອາໄສຢູ່ນີ້ເນາະ. ເປັນຫຍັງ? ຢ້ານອ້າຍ. ໂອ້ ມີປາບໍ່ລະ? ຮະ? ມີປາບໍ່? ໄດ້ປາບໍ່? ໄດ້ໂຕໜຶ່ງ ເອົາໄວ້ເຮືອນ. ເອົາມາໃຫ້ອ້າຍ ໄຂ່ອ້າຍໂຕໜຶ່ງເດ້. ຮະ? ໄຂ່ອ້າຍໂຕໜຶ່ງເດ້. ໄຂ່? ຫື? ໄຂ່ປານະ ມີປາບໍ່? ໂຕປານະ. ບໍ່ຢ້ານ ບໍ່ຢ້ານໂຈນບໍ່? ຮະ? ມາອາບນ້ຳຢູ່ນີ້ບໍ່? ບໍ່ຢ້ານໂຈນບໍ່? ເດັກນ້ອຍກຳລັງອາບນ້ຳຢູ່ ບໍ່ໄດ້ຊື້ຂະໜົມມາ. ໃນໝູ່ບ້ານນີ້ກະ ໂອ້ ຜູ້ຄົນໃຈດີແຮງພີ່ນ້ອງເນາະ. ເມື່ອກີ້ນີ້ບ່າວນຶກໄປຫຼິ້ນຢູ່ອັນເຮືອນອັນສອງເຖົ້າ ເມື່ອກີ້ກະຖາມບ່າວນຶກກິນເຂົ້າແລ້ວບໍ່ ຊິເອົາອັນປີ້ງຂຽດໃຫ້ບ່າວນຶກ ແຕ່ວ່າບ່າວນຶກອັນກິນແລັກຕາຊອຍແລ້ວພີ່ນ້ອງເນາະ. ອີ່ມທັງນ້ຳ ອີ່ມທັງເຂົ້າພີ່ນ້ອງເນາະ ແລັກຕາຊອຍ ເປັນອາຫານເສີມເນາະ. ກະຜູ້ຄົນໃຈດີແຮງພີ່ນ້ອງເນາະ. ໃຈດີແຮງເນາະ ຜູ້ຄົນໃຈດີແຮງເນາະ ຍິ້ມແຍ້ມແຈ່ມໃສລົມມ່ວນເນາະ. ນິໄສດີດີເນາະ. ແລ້ວກະໝູ່ບ້ານນີ້ກະຫຼາຍຊົນເຜົ່າເນາະ ມາອາໄສຢູ່ນຳກັນເນາະ. ຊົນເຜົ່າກຶມມຸ ຊົນເຜົ່າມົ້ງກະມີ ຊົນເຜົ່າລາວລຸ່ມ ຊົນເຜົ່າລົວະ ຊົນເຜົ່າຍວນ ແລ້ວກະຊົນເຜົ່າລືເນາະ. ໃນນັ້ນກະຄືບ່າວນຶກວ່າເມື່ອກີ້ນະ ມີໜຶ່ງຊົນເຜົ່າເນາະ ຊົນເຜົ່າລົວະເນາະ ທີ່ອົບພະຍົບມາຈາກປະເທດໄທ ແລ້ວມາອາໄສຢູ່ນີ້ເນາະ ກະໄດ້ຫຼາຍປີແລ້ວພີ່ນ້ອງເນາະ. ໂອເຄເນາະ ເອົາ ສຳລັບຄລິບນີ້ກະບ່າວນຶກກະຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ຖ້າໃຜເກີດມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມ ເພື່ອບ່າວນຶກມີກຳລັງໃຈເຮັດຄລິບອີກຕໍ່ໆໄປເນາະ. ມື້ນີ້ມາໄກແຮງພີ່ນ້ອງເນາະ ໄກແຮງເນາະ.